ອະນຸໂມທະນາບຸນນຳແມ່ຍ່າຄຳພັນເນາະ ຄຳພັນ ສຸຂະພູວົງ ກະໄດ້ເຮັດຕົ້ນຖວາຍສອງຕົ້ນ ເລີຍຕົ້ນໜຶ່ງ ເອົາ ເຮັດຕົ້ນສອງຕົ້ນ ປັດໄຈ ເປັນປັດໄຈ 420,000 ກີບ ເພື່ອຖວາຍໃນງານບຸນກະຖິນສາມັກຄີທີ່ວັດດົງຄຳກະແສນ ບ້ານດົງໂພສີ ເມືອງໄຊພູທອງ ມື້ອື່ນຖວາຍ ອະນຸໂມທະນາບຸນນຳເດີແມ່ເດີ ໄດ້ບຸນຫຼາຍໆ ສາທຸ ສາທຸ ຈະເລີນ ຈະເລີນ. ອັນນີ້ຂອງແມ່ນ້ອຍບໍ່? ແມ່ອອກໄຂ່ແກ້ວ ແມ່ໄຂ່ແກ້ວ ອັນນີ້ກະຕົ້ນໜຶ່ງເນາະ ເອົາ ສາທຸ 100,000 ກີບ ຖວາຍ ເຮັດຕົ້ນ ສ້າງຕົ້ນຖວາຍວັດດົງຄຳກະແສນ ສ້າງຕົ້ນຖວາຍເອົາໄວ້ແຫ່ມື້ອື່ນເນາະ ຢູ່ວັດດົງຄຳກະແສນ ອະນຸໂມທະນາບຸນນຳເດີ ໄດ້ບຸນຫຼາຍໆ ຈະເລີນ ຈະເລີນກັນກຸງເຮືອງ ສຸກກາຍສຸກໃຈ ເອົາ ສາທຸ ພໍດີໄດ້ຮ່ວມກັນເນາະ ນີ້ໄດ້ຫຼາຍຕົ້ນໄດ໋ນີ້ນະ ອັນນີ້ກະແມ່ຍ່າຄຸນມີນີ້ ນີ້ ໂອ້ ນີ້ ນີ້ ແມ່ຍ່າຄຸນມີຜູ້ມີອາຍຸຫຼາຍກວ່າໝູ່ໃນວັດອອກມານີ້ນະ ອາຍຸຍືນ ແຕ່ວ່າສຸຂະພາບກໍແຂງແຮງ 97 98 ປີແລ້ວນີ້ນະ ແມ່ຍ່າເພິ່ນນີ້ນະ ໂອ້ ອະນຸໂມທະນາບຸນນຳ ຍັງມາຫຍິບຂັນໝາກເບັງມາເພນຈັງຫັນໄດ້ຢູ່ ອະນຸໂມທະນາບຸນນຳເດີ ໃຫ້ມັນຮອດ 120 ປີພຸ້ນແມ່ຍ່າ ຮອດ 120 ປີກໍຍັງຍ່າງໄດ້ນີ້ ເອົາ ສາທຸ ໄດ້ບຸນກຸສົນຫຼາຍໆ.